ເຫັນບໍ່ລະ? ຄັນຜູ້ໃດໄປສາຍອັງກິດກໍ speak English ແລ້ວ ເວົ້າໄດ້ແລ້ວ ຈົບ ປ.6 ໄດ໋. ການສຶກສາສະໄໝກ່ອນສູງເດ້. ໝູ່ຂ້າພະເຈົ້ານີ້ ໝໍມາກ ໝໍທະວີບ ມາຈາກບ້ານໜອງຫອຍພຸ້ນ ປະເທດໄທພຸ້ນ ທາດພະນົມພຸ້ນ ນະຄອນພະນົມພຸ້ນ ມາຮຽນຢູ່ບ້ານຂ້າພະເຈົ້າ ບ້ານຜັກເຜືອກ ຍາທ່ານສີ ເອົາມາຢູ່ວັດ ຮຽນ ສອງສາມຄົນມາຮຽນນຳຂ້າພະເຈົ້າ ແຕ່ບັດເຂົາເຈົ້າເສັງລະ ໄປເຂົ້າລີເຊ ມັນເສັງບໍ່ໄດ້ ພວກເຂົາ 10,000 ຄົນ ເຂົາເອົາແຕ່ 300-400 ກໍເສັງບໍ່ໄດ້ ເສັງບໍ່ໄດ້ ເຂົາກໍໄປເສັງເຕັກນິກ ມີໝໍໜຶ່ງຕິດເຕັກນິກ ໄດ້ເຕັກນິກ ອີກຈຳນວນໜຶ່ງເສັງບໍ່ໄດ້ ເຂົາກັບບ້ານ ໄປເສັງ ໄປຮຽນຕໍ່ປະເທດໄທ ໄດ້ແລ້ວບັດນີ້ ເພາະພາສາໄດ້ແລ້ວເດ້. ຢ່າງໜ້ອຍເຂົາກໍໄດ້ເລກ ປະເທດລາວເລກເກັ່ງເດ້ ໄດ້ເລກ ໄດ້ພາສາຝຣັ່ງເສດ ກັບໄປ ຕິດໂຕໄປ ແລ້ວກໍໄປຕໍ່ ລາງຄົນກໍໄດ້ເປັນນາຍພາສາ ນີ້ ໄປຈາກປະເທດລາວເດ້. ນີ້ ບາງຄົນກໍມາຮຽນໝໍຢູ່ມະໂຫສົດ ບາງຄົນກໍມາຮຽນໝໍຢູ່ OB ຄືຍາດຂ້າພະເຈົ້າຢູ່ນະຄອນພະນົມ ນາໄລ ລາວກໍມາຮຽນຢູ່ມະໂຫສົດ ນາວິດ ກັບເມືອເມືອງໄທກໍໄປເຮັດວຽກຢູ່ທາດພະນົມ ນະຄອນທາດພະນົມ ນະຄອນພະນົມ ໄປເຮັດວຽກກັບໝໍສະຫວັດນັ້ນແຫຼະ ພີ່ນ້ອງຂ້າພະເຈົ້ານີ້ແຫຼະ. ເພິ່ນກໍໄດ້ເປັນ ສວ ໄດ໋ ໝໍສະຫວັດ ຫົວໜ້າໂຮງພະຍາບານນະຄອນພະນົມນະ. ຄິດເຖິງເພິ່ນຢູ່ ເພິ່ນກໍຢູ່ເຣນູນັ້ນແຫຼະ ບ້ານເພິ່ນ. ນີ້ຜູ້ໄທເດ້ ນີ້ແຫຼະພີ່ນ້ອງ ຄົນເຮົານີ້ ມັນມີຍາດພີ່ນ້ອງກັນຢູ່ບ່ອນທຸກທີ່ພີ່ນ້ອງ ມັນມີເບິດ ຄົນໄທຄົນລາວມີພີ່ນ້ອງກັນ ມັນເປັນຄວາມຈິງ ມັນເປັນຄວາມຈິງເດ້ພີ່ນ້ອງ ຄົນໄທພີ່ນ້ອງກັບຄົນລາວນີ້ ເວົ້າພາສາບໍ່ໄດ້ແປເດ້ ບໍ່ມີລ່າມເດ້. ຄິດຮອດຕອນໄປເຣນູເນາະ ຕອນໄປເຣນູນີ້ ເຂົາເຈົ້າເອົາປາແດກນ້ຳຂຶ້ນນັ້ນນະ ມາຕັກໃສ່ຂະໜົມຈີນ ເຂົາຮ້ອງຂະໜົມຈີນ ຂ້າພະເຈົ້າຄິດວ່າແມ່ນຂະໜົມກິນຫວານຊັ້ນດອກ. ອັນ ອ້າຍໆ ວ່າຊັ້ນ ກິນຂະໜົມຈີນນັ້ນ ອັນ ປາລ້າບໍ ວ່າຊັ້ນ ນ້ຳປາລ້າບໍ. ເປັນຫຍັງຂະໜົມຈີນຊິມາໃສ່ນ້ຳປາລ້າ? ກິນໆ ເຈົ້າຂອງກໍວ່າເດ້. ໄປເຂົາກໍເອົາໝາກກ້ວຍທານີມາ ໝາກເຜັດມາ ຕັກນ້ຳປາລ້າມາຖ້ວຍໜຶ່ງ ນ້ຳປາລ້າຂຶ້ນ ມັນຂຶ້ນໄຫນະ ຕັກເອົານ້ຳມັນໄດ໋ມາຂຶ້ນ ດິບໆ ນີ້ໄດ໋ ບໍ່ໄດ້ຕົ້ມໄດ໋. ມາແລ້ວກໍເອົາຂະໜົມເຂົ້າປຸ້ນນັ້ນແຫຼະ ເສັ້ນເຂົ້າປຸ້ນນະມາ ຕັກນ້ຳປາແດກໃສ່ ຕັກໝາກອັນ ຜານໝາກກ້ວຍທານີໃສ່ ເອົາໝາກເຜັດໃສ່ ກິນ. ຂ້າພະເຈົ້າກິນບໍ່ເປັນເວີຍ ບໍ່ເຄີຍກິນ. ເຂົາກໍຫົວຂວັນ ເຈົ້າກິນບໍ່ເປັນບໍ? ເຈົ້າໄປຢູ່ເມືອງນອກແລ້ວຈະກິນບໍ່ເປັນ? ບໍ່ແມ່ນ ຂ້ອຍກິນບໍ່ເປັນມາແຕ່ໃດວະ? ຂ້ອຍບໍ່ໄດ້ລືມບ້ານ ລືມຊາດ ລືມຄຸນດອກ. ຂ້ອຍກິນບໍ່ເປັນ ຂ້ອຍບໍ່ເຄີຍກິນ. ຂະໜົມຈີນ ຂະໜົມຈີນໃສ່ນ້ຳປາຮ້າສົດເນາະ ຢູ່ເຣນູນະ. ອັນນີ້ຄວາມຈິງເດີ ມີອີ່ຫຼີເດີ. ຜູ້ໃດຢາກກິນຂະໜົມຈີນປາຮ້າແລ້ວໄປເຣນູນະຄອນນະ ກິນມີເປັນເດີ. ຂະໜົມຈີນປາຮ້າສົດນັ້ນນະ ກິນມີເປັນ ແຕ່ເຂົາບອກວ່າມັນອະລ່ອຍເດີ. ເອົ້າ ຂອບໃຈພີ່ນ້ອງເທົ່ານີ້ແຫຼະເນາະ ອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ. ໂຊກດີທຸກຄົນ ລາຕີສະຫວັດ Good night Bonne nuit ຂອບອົກຂອບໃຈຫຼາຍໆ. ຢ່າລືມກົດໄລກົດແຊ ຢ່າລືມຢ່າຂ້າມໂຄສະນາເດີ. Merci Thank you Bye bye Good night Bonne nuit Au revoir.